ວັນທີ 22 ສິງຫາ 2026 ຢູ່ທີ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີມອບເຄື່ອງນຸ່ງ ແລະ ອຸປະກອນການຮຽນ ໃຫ້ແກ່ນັກຮຽນຊົນເຜົ່າ ເພື່ອເປັນການຕ້ອນຮັບ ແລະ ກະກຽມຄວາມພ້ອມເຂົ້າສູ່ສົກຮຽນໃໝ່ 2026-2027 ເຊິ່ງພິທີອັນມີຄວາມໝາຍຄວາມສຳຄັນດັ່ງກ່າວ ເຂົ້າຮ່ວມ ແລະ ມອບເຄື່ອງ ໂດຍມີທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ ນະຄອນຫຼວງວຽງຈັນ, ທ່ານ ພູວົງ ພະມີສິດ ຮອງປະທານສູນກາງແນວລາວສ້າງຊາດ, ປະທານມູນນິທິຮ່ວມໃຈພັດທະນາລາວ, ປະທານກຸ່ມບໍລິສັດຄຳພູວົງ ແລະ ສວນບັນດາເຜົ່າ, ພ້ອມດ້ວຍຄະນະທີ່ປຶກສາສວນບັນດາເຜົ່າ, ຫ້ອງການສຶກສາ ແລະ ກິລາເມືອງ, ນາຍບ້ານ, ຕາງໜ້າຄູອາຈານ, ພໍ່ແມ່ນັກຮຽນ, ພ້ອມດ້ວຍນ້ອງໆນັກຮຽນຊົນເຜົ່າທີ່ໄດ້ຮັບການຊ່ວຍເຫຼືອເຂົ້າຮ່ວມ. ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ປຶ້ມຂຽນ, ເສື້ອຜ້າ ແລະ ອຸປະກອນການພັດທະນາການຮຽນການສອນຈຳນວນໜຶ່ງ. ສວນບັນດາເຜົ່າຂອງພວກເຮົານີ້ແມ່ນເປັນສວນທີ່ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ແລະ ທາງດ້ານກະສິກຳ. ເປັນຫຍັງຈຶ່ງວ່າແຫຼ່ງທ່ອງທ່ຽວທາງດ້ານວັດທະນະທຳ? ເພາະວ່າພວກເຮົາໄດ້ມີຫໍພິພິທະພັນມູນເຊື້ອ ກໍຄືການເກັບລວບລວມເອົາວັດທະນະທຳ ຮີດຄອງປະເພນີຂອງປະຊາຊົນບັນດາເຜົ່າ 50 ຊົນເຜົ່າມາລວມໄວ້ບ່ອນດຽວກັນ ຊຶ່ງຈະເປັນເງື່ອນໄຂສະດວກໃຫ້ແກ່ນັກທ່ອງທ່ຽວໄດ້ທ່ຽວຊົມ ແລະ ນ້ອງນັກຮຽນນັກສຶກສາໄດ້ມາສຶກສາຮ່ຳຮຽນ. ນອກຈາກນັ້ນ ສວນພວກເຮົາກໍຍັງມີ ເອີ້ນວ່າສວນທາງດ້ານກະສິກຳ ກໍຄືສວນພຶກສະຊາດ ຊຶ່ງພວກເຮົາໄດ້ຮິບໂຮມເອົາບັນດາກ້ວຍໄມ້ ຫຼືວ່າພືດພັນທີ່ວ່າມັນໃກ້ຈະສູນພັນ ຊຶ່ງມີຄວາມສ່ຽງທີ່ຈະສູນພັນເມື່ອເວລາໄຟໄໝ້ປ່າ ເປັນຫຍັງຫັ້ນ. ຈັ່ງຊັ້ນ ທາງສວນພວກເຮົາໄດ້ມີແນວຄວາມຄິດມາເຕົ້າໂຮມໄວ້ບ່ອນດຽວ ຊຶ່ງມາເຖິງປັດຈຸບັນນີ້ກໍມີຫຼາຍຮ້ອຍຊະນິດຂອງກ້ວຍໄມ້ເນາະ. ໂຕນີ້ກໍຈຶ່ງເປັນບ່ອນໜຶ່ງທີ່ຈະເປັນແຫຼ່ງທາງທ່ອງທ່ຽວ ແລະ ເປັນແຫຼ່ງທີ່ສຶກສາຄົ້ນຄວ້າຮ່ຳຮຽນຂອງນ້ອງນັກຮຽນເນາະ. ນອກຈາກການທ່ອງທ່ຽວ ແລະ ທາງດ້ານການກະສິກຳຕ່າງໆແລ້ວ, ຢູ່ໃນສວນພວກເຮົາຍັງມີນະໂຍບາຍໃນການກໍ່ສ້າງພະນັກງານ, ໂດຍສະເພາະແມ່ນພະນັກງານທີ່ມາເຮັດວຽກຢູ່ແຫ່ງນີ້ ລ້ວນແລ້ວແລະແມ່ນລູກຫຼານຂອງພໍ່ແມ່ປະຊາຊົນທີ່ຢູ່ບ້ານອ້ອມຂ້າງນີ້. ເຂົາເຈົ້າກໍເອີ້ນວ່າໄດ້ມາປະຈຳການຢູ່ນີ້, ຊຶ່ງພວກເຮົາໃນດ້ານການກໍ່ສ້າງນັກຮຽນນີ້ ແມ່ນພວກເຮົາກໍໄດ້ມີການຝຶກອົບຮົມໃຫ້ແກ່ເຂົາເຈົ້າ ຫຼືວ່າສົ່ງເຂົາເຈົ້າໄປຝຶກອົບຮົມກ່ຽວກັບການທ່ອງທ່ຽວ ເພື່ອໃຫ້ເຂົາເຈົ້າໄດ້ຮູ້ວ່າການບໍລິການຮັບໃຊ້ແຂກນີ້ເປັນຄືແນວໃດ. ນອກຈາກນັ້ນ ພວກເຮົາກໍມີການສອນການຮຽນພາສາອັງກິດ ເພື່ອເຂົາເຈົ້າສາມາດແປບັນດາແຕ່ລະເຜົ່າ ແຕ່ລະເຜົ່າ ກ່ຽວກັບຮີດຄອງປະເພນີຂອງແຕ່ລະເຜົ່າຫັ້ນ ແລະ ເຂົາເຈົ້າກໍຍັງສາມາດປຸງແຕ່ງອາຫານອີກ ເພື່ອວ່າໃນເວລາຈຳເປັນເນາະ. ທັງໝົດນີ້ກໍແມ່ນວ່າ ຖືວ່າເຂົາເຈົ້າກໍຄິດວ່າເຮັດໄດ້ດີ ແລະ ນອກຈາກນັ້ນ ເຂົາເຈົ້າກໍສາມາດນຳພານັກທ່ອງທ່ຽວ ແລະ ກໍສາມາດຂັບລົດນຳພາໃຫ້ນັກທ່ອງທ່ຽວໄປທ່ຽວເນາະ. ອີກດ້ານໜຶ່ງ ທາງສວນເຮົາກໍມີນະໂຍບາຍບ່ອນວ່າ ຢາກໃຫ້ທາງພະນັກງານທີ່ຢູ່ສວນແຫ່ງນີ້ນີ້ ເຄີຍວ່າມີຄວາມສາມັກຄີກັນ ຮັກແພງກັນ ແລະ ກໍເຂົາເຈົ້າກໍສາມາດມີລາຍຮັບ ໂດຍສະເພາະແມ່ນທາງສວນເຮົາກໍໄດ້ສະໜອງທີ່ພັກອາໄສ ຊຶ່ງວ່າບໍ່ໄດ້ໃຫ້ເຂົາເຈົ້າເສຍເງິນເນາະ ຄ່ານ້ຳຄ່າໄຟ ແລະ ກໍຄ່າກິນຄ່າຢູ່ກໍແມ່ນທາງສວນໄດ້ໃຫ້ບໍລິການ. ຈັ່ງຊັ້ນ ແຕ່ລະເດືອນເຂົາເຈົ້າກໍມີເງິນສາມາດເກັບກຳໄດ້ ແລະ ບາງຄົນກໍໄປຖອນ ໄປອອມຄຳອອມຫຍັງກໍມີເນາະ. ອັນນີ້ກໍເປັນອັນດີໜຶ່ງ ຊຶ່ງເປັນຜົນປະໂຫຍດໃຫ້ແກ່ເຂົາເຈົ້າ ແລະ ນອກຈາກນັ້ນ ພວກເຮົາຍັງມີລຸ້ນນ້ອຍອີກ ລຸ້ນນ້ອຍທີ່ເປັນນັກຮຽນຂັ້ນປະຖົມ ອັນພາກສ່ວນນັ້ນກໍແມ່ນແຕ່ລະເສົາ ຫຼື ທິດ ຫຼື ບາງມື້ເຂົາເຈົ້າກໍໄດ້ມາ ມື້ປະຈຳການ ຫຼື ມື້ເຂົ້າໂຮງຮຽນນີ້ ເລີກໂຮງຮຽນແລ້ວເຂົາເຈົ້າກໍມານີ້ ທາງສວນກໍໄດ້ສະໜອງອາຫານໃຫ້ແກ່ເຂົາເຈົ້າ ແລະ ເຂົາເຈົ້າກໍມີໂອກາດໄດ້ມາຮ່ຳມາຮຽນ ຮ້ອງລຳທຳເພງ ຫຼື ຍ່າງເດີນແບບເນາະ. ທັງໝົດນີ້ກໍເປັນການທີ່ປະກອບສ່ວນເພື່ອໃຫ້ເຂົາເຈົ້າຫ່າງໄກຢາເສບຕິດ ແລະ ກໍເປັນຊ່ວຍການບັນເທົາທຸກພໍ່ແມ່ທາງດ້ານເສດຖະກິດ ເພາະວ່າເຂົາເຈົ້າມາຊີ້ ເຂົາເຈົ້າກໍໄດ້ມີລາຍຮັບ ບາງເທື່ອກໍໄດ້ທິບໄດ້ຫຍັງໄປຫັ້ນນະ ກໍຄິດວ່າມັນກໍເປັນການດີໃຫ້ແກ່ເຂົາເຈົ້າເນາະ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າ ຄຳຫຼ້າ ລໍເບຍຍາວ ເຊິ່ງເປັນຜູ້ອຳນວຍການສວນບັນດາເຜົ່າ. ສວນບັນດາເຜົ່າຂອງພວກເຮົາເປັນສະຖານທີ່ທ່ອງທ່ຽວທາງວັດທະນະທຳບັນດາເຜົ່າ ທີ່ຮວບຮວມມາໄວ້ຢູ່ບ່ອນນີ້ບ່ອນດຽວ. ຜ່ານມາກໍຄືປັດຈຸບັນ, ສວນບັນດາເຜົ່າຂອງພວກເຮົາໄດ້ໃຫ້ຄວາມສຳຄັນໃນການສ້າງອາຊີບ, ສ້າງກິດຈະກຳຕ່າງໆໃຫ້ກັບເດັກນ້ອຍ, ໂດຍສະເພາະແມ່ນຊົນເຜົ່າມົ້ງ ແລະ ຊົນເຜົ່າອື່ນໆ. ກໍຖືໄດ້ວ່າຢູ່ສວນຂອງພວກເຮົາມີທັງເດັກນ້ອຍ ແລະ ຜູ້ໃຫຍ່ເຜົ່າມົ້ງ. ສຳລັບເດັກນ້ອຍມົ້ງ ແມ່ນເຮົາຈະມີການສອນການຟ້ອນ, ການເດີນແບບ, ຝຶກການເວົ້າພາສາອັງກິດ ແລະ ເວລາຟ້ອນ ບໍ່ວ່າຈະເປັນເດັກນ້ອຍ ຫຼື ຜູ້ໃຫຍ່, ເຂົາເຈົ້າກໍຈະມີລາຍຮັບພໍສົມຄວນ. ໜຶ່ງ ແຂກໃຫ້ທິບ, ສອງ ທິບນຳປະທານ, ສາມ ໄດ້ເງິນຄ່າແຮງງານຟ້ອນຂອງເຂົາເຈົ້າ, ສີ່ ມີອາຫານສອງຄາບ ຄືຄາບສວຍ ແລະ ຄາບແລງ, ຫ້າ ແລະ ໄດ້ສອນພວກເຂົາທ້ອນເງິນ ແລະ ກໍເຫັນໄດ້ວ່າບາງຄົນກໍທ້ອນເງິນໄດ້ດີພໍສົມຄວນ. ສຳລັບຜູ້ໃຫຍ່, ຈຳນວນໜຶ່ງແມ່ນເຮັດວຽກປະຈຳ ແລະ ຈຳນວນໜຶ່ງແມ່ນເຮັດວຽກເປັນພາດທາມ. ເຂົາເຈົ້າກໍໄດ້ເຮັດວຽກນຳສວນພວກເຮົາມາຫຼາຍປີແລ້ວ, ເພາະວ່າຢູ່ສວນພວກເຮົາຈະມີນະໂຍບາຍຄື ຮຽນໄປນຳ ແລະ ເຮັດວຽກໄປນຳ. ສະນັ້ນ, ເພື່ອສົ່ງເສີມໃຫ້ນ້ອງໆມີຄວາມຮູ້ເພີ່ມ, ທາງສວນຂອງພວກເຮົາຈຶ່ງໄດ້ສົ່ງນ້ອງໆໄປຮຽນກ່ຽວກັບການເປັນໄກນຳທ່ຽວໂດຍສະເພາະ ນຳພະແນກວັດທະນະທຳທ່ອງທ່ຽວ ແລະ ຮຽນເຮັດອາຫານ, ຮຽນພາສາອັງກິດ ແລະ ຮຽນຂັບລົດ ແລະ ອື່ນໆ. ສຸດທ້າຍນີ້, ຂ້າພະເຈົ້າຕ້ອງຂໍຂອບໃຈມາຍັງຜູ້ໃຫຍ່ໃຈດີຂອງພວກເຮົາ, ກໍຄືທ່ານປະທານ ພູວົງ ພາມີສິດ ແລະ ມາດາມ ຈັນທອນ ກົງໂຊ ທີ່ແລເຫັນເຖິງຄວາມສຳຄັນຂອງເດັກນ້ອຍ ແລະ ໃຫ້ການຊ່ວຍເຫຼືອອຸປະຖຳເດັກນ້ອຍມາຕະຫຼອດ. ຂໍຂອບໃຈ. ການມອບເຄື່ອງຄັ້ງນີ້ບໍ່ພຽງແຕ່ເປັນການຊ່ວຍແບ່ງເບົາພາລະດ້ານວັດຖຸສິ່ງຂອງໃຫ້ແກ່ພໍ່ແມ່ປະຊາຊົນ ແລະ ຜູ້ປົກຄອງນັກຮຽນຊົນເຜົ່າເທົ່ານັ້ນ, ແຕ່ຍັງເປັນການສ້າງຂວັນ ແລະ ກຳລັງໃຈອັນໃຫຍ່ຫຼວງໃຫ້ນ້ອງໆນັກຮຽນໄດ້ມີຄວາມຕັ້ງໃຈສຶກສາຮ່ຳຮຽນ, ຍົກລະດັບຄວາມຮູ້ຄວາມສາມາດຂອງຕົນ ແລະ ເປັນກຳລັງໃຈອັນແຮງກ້າໃນການເຕີບໃຫຍ່ເປັນອະນາຄົດຂອງຊາດໃນຕໍ່ໜ້າ. ໃນຄ່ຳວັນທີ 22 ສິງຫາ 2026 ນີ້, ນຳໂດຍທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ສາຍຄຳ ພະໄຊສິດທິເດດ ຫົວໜ້າຄະນະຈັດຕັ້ງແຂວງຄຳມ່ວນ, ຮ່ວມກັບສະມາຄົມນັກທຸລະກິດໜຸ່ມ ແລະ ບັນດາພະແນກການທີ່ກ່ຽວຂ້ອງຂັ້ນແຂວງ ໄດ້ລົງພື້ນທີ່ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ໃນບັນດາບ້ານຂອງເມືອງຫີນບູນ ແຂວງຄຳມ່ວນ. ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຄື່ອງອຸປະໂພກບໍລິໂພກປະເພດນ້ຳດື່ມ, ອາຫານແຫ້ງ, ໝີ່ສຳເລັດຮູບ ແລະ ເຄື່ອງໃຊ້ໃນຊີວິດປະຈຳວັນອັນຈຳເປັນ, ໂດຍໄດ້ເລີ່ມຕົ້ນຊ່ວຍເຫຼືອປະຊາຊົນຫົວນາໃນມູນຄ່າ 50 ລ້ານກີບ, ຕາງໜ້າຮັບໂດຍຄະນະຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນເຂົ້າຮ່ວມ. ໂອກາດດຽວກັນກໍຍັງໄດ້ມອບເງິນສົດຈຳນວນ 50 ລ້ານກີບໃຫ້ແກ່ເມືອງຫີນບູນ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວຊ່ວຍເຫຼືອປະຊາຊົນທີ່ກຳລັງປະສົບໄພນ້ຳຖ້ວມ. ຕາງໜ້າຮັບໂດຍທ່ານ ຄຳສິງ ອໍລະວັນ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຫີນບູນ, ມີທັງປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ກໍໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ການຈັດຕັ້ງ ແລະ ປະຊາຊົນຜູ້ທີ່ໄດ້ຮັບຜົນກະທົບ, ໄດ້ເນັ້ນໜັກໃຫ້ແກ່ອົງການປົກຄອງເມືອງ ສືບຕໍ່ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນຢ່າງທົ່ວເຖິງ ເພື່ອບັນເທົາຄວາມເດືອດຮ້ອນໃນເບື້ອງຕົ້ນ. ນອກຈາກນັ້ນຍັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຕິດຕາມຂໍ້ມູນຂ່າວສານການແຈ້ງເຕືອນສະພາບອາກາດຢ່າງຕໍ່ເນື່ອງ ເພື່ອກຽມພ້ອມຮັບມືໃຫ້ທ່ວງທັນ, ທັງໄດ້ແນະນຳໃຫ້ລະມັດລະວັງໃນການດຳລົງຊີວິດ ແລະ ຮັກສາໄດ້ເຖິງຄວາມສະຫງົບ, ຄວາມປອດໄພ ທັງໃນໄລຍະສຸກເສີນ ແລະ ໃນໄລຍະຟື້ນຟູຫຼັງນ້ຳຫຼຸດລົງ. ຈາກນັ້ນທາງຄະນະນຳຄະນະກຳມະການປົກຄອງແຂວງ ແລະ ຄະນະທີ່ຕິດຕາມ ກໍໄດ້ສືບຕໍ່ເຄື່ອນໄຫວພົບປະຢ້ຽມຢາມ, ນຳເອົາເຄື່ອງອຸປະໂພກບໍລິໂພກ ປະເພດນ້ຳດື່ມ, ອາຫານສຳເລັດຮູບ ແລະ ກໍເຄື່ອງໃຊ້ໃນຊີວິດປະຈຳວັນອັນຈຳເປັນ ເຂົ້າໄປຊ່ວຍເຫຼືອພໍ່ແມ່ປະຊາຊົນຢູ່ທີ່ທາງບ້ານແກ້ງຝັກຄຳ ເມືອງຫີນບູນ ໃນມູນຄ່າ 40 ລ້ານກີບນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຄວາມເປັນຫ່ວງເປັນໃຍຂອງທາງການນຳແຂວງຄຳມ່ວນ. ໃນຄ່ຳວັນທີ 22 ສິງຫາ 2026 ນີ້, ທ່ານ ຄຳສີ ລິນສະຫວາດ ກຳມະການພັກ ແຂວງ, ເລຂາພັກເມືອງຊະນະສົມບູນ, ພ້ອມດ້ວຍທ່ານ ບຸນເພັງ ສິລິວັດ ຄະນະປະຈຳພັກເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ທ່ານ ສອນໄຊ ກໍລະກັນ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຜູ້ປະຈຳການ ໄດ້ລົງຢ້ຽມຢາມຕິດຕາມສະພາບການຕົວຈິງ ແລະ ກໍໃຫ້ກຳລັງໃຈ, ພ້ອມທັງໄດ້ມອບເຄື່ອງບັນເທົາທຸກໃຫ້ແກ່ອົງການປົກຄອງບ້ານປາກຊອນ ເພື່ອສືບຕໍ່ນຳໄປແຈກຢາຍໃຫ້ກັບຄອບຄົວປະຊາຊົນທີ່ໄດ້ຮັບຜົນກະທົບໜັກຈາກໄພນ້ຳຖ້ວມ. ສຳລັບເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ປະກອບມີ ນ້ຳດື່ມ 30 ແພັກ, ໝີ່ສຳເລັດຮູບສອງແກັດ, ໄຂ່ໄກ່ສອງມັດ, ປາກະປ໋ອງສີ່ແກັດ ແລະ ເຂົ້າສານຈ້າວສອງກະສອບ, ລວມມູນຄ່າທັງໝົດແມ່ນ 6 ລ້ານກວ່າກີບ, ເຊິ່ງໄດ້ຮັບການສະໜັບສະໜູນຈາກສະພາປະຊາຊົນແຂວງຈຳປາສັກ, ການນຳແຂວງ, ສະມາຄົມຊາວຫວຽດນາມປະຈຳແຂວງ ແລະ ອົງການປົກຄອງເມືອງຊະນະສົມບູນ, ເປັນກຽດມອບໂດຍທ່ານ ຄຳສີ ລິນສະຫວາດ ເລຂາພັກເມືອງຊະນະສົມບູນ ແລະ ຕາງໜ້າຮັບໂດຍທ່ານນາງ ພອນສະຫວັນ ພິມມະສິນ ຮອງນາຍບ້ານປາກຊອນ, ໂດຍມີຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມເປັນສັກຂີພະຍານ. ພາຍຫຼັງທີ່ສຳເລັດພິທີມອບຮັບເຄື່ອງຊ່ວຍເຫຼືອດັ່ງກ່າວແລ້ວ, ທ່ານເລຂາພັກເມືອງພ້ອມກັບຄະນະກໍຍັງໄດ້ລົງພື້ນທີ່ຕົວຈິງ ເພື່ອຕິດຕາມເບິ່ງສະພາບການ ແລະ ຢ້ຽມຢາມໃຫ້ກຳລັງໃຈພໍ່ແມ່ປະຊາຊົນຢ່າງໃກ້ຊິດ. ບ້ານພັດທະນາປາກຊອນເປັນບ້ານໜຶ່ງທີ່ຕັ້ງຢູ່ລຽບຕາມລຳແມ່ນ້ຳເຊໂດນ, ເມືອງຊະນະສົມບູນ, ແຂວງຈຳປາສັກ. ຍ້ອນເປັນພື້ນທີ່ລຸ່ມຕ່ຳ ຈຶ່ງມີຄວາມສ່ຽງສູງຕໍ່ການເກີດນ້ຳຖ້ວມໃນທຸກໆປີ. ໂດຍສະເພາະໃນປີນີ້ ຍ້ອນມີສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ, ເຮັດໃຫ້ລະດັບນ້ຳເຊໂດນເພີ່ມຂຶ້ນຢ່າງວ່ອງໄວ ແລະ ຍຶດເຂົ້າຖ້ວມບ້ານເຮືອນປະຊາຊົນຈຳນວນ 102 ຫຼັງຄາເຮືອນ, ໃນນັ້ນແມ່ນມີເຮືອນວິນລາ 34 ຫຼັງ ແລະ ເຮືອນສອງຊັ້ນອີກ 68 ຫຼັງ. ມີຜູ້ໄດ້ຮັບຜົນກະທົບ 510 ຄົນ, ເປັນຍິງ 263 ຄົນ. ນອກຈາກນັ້ນ, ເນື້ອທີ່ທຳການຜະລິດເຂົ້ານາປີຍັງຖືກນ້ຳຖ້ວມໄປ 215 ເຮັກຕາ, ເສັ້ນທາງເຂົ້າອອກບ້ານກໍຖືກນ້ຳຖ້ວມຂັງຍາວ 200 ແມັດ, ບາງຈຸດ ຂໍອະໄພເນາະ, ບາງຈຸດເລິກຈົນເຖິງ 2 ແມັດ, ສົ່ງຜົນໃຫ້ລົດທຸກຊະນິດບໍ່ສາມາດສັນຈອນໄດ້ ແລະ ກໍຕ້ອງໄດ້ນຳໃຊ້ເຮືອເປັນພາຫະນະຫຼັກໃນການເດີນທາງ. ປັດຈຸບັນປະຊາຊົນບາງສ່ວນໄດ້ເລີ່ມເຄື່ອນຍ້າຍສັດລ້ຽງໄປໄວ້ບ່ອນທີ່ສູງເພື່ອຄວາມປອດໄພກັນແລ້ວ. ແລະ ນີ້ກໍຖືໄດ້ວ່າເປັນການລົງຢ້ຽມຢາມໃຫ້ກຳລັງໃຈ ແລະ ກໍໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບພໍ່ແມ່ປະຊາຊົນທາງບ້ານປາກ ໃນໂອກາດເຂົ້າຮ່ວມໂຄງການຝຶກອົບຮົມນັກຂ່າວສື່ມວນຊົນໜຸ່ມຂອງ ສປປ ລາວ ທີ່ຈັດໂດຍກະຊວງການຄ້າແຫ່ງ ສປ ຈີນ ແຕ່ວັນທີ 7 ຫາ 27 ສິງຫາ 2026 ຢູ່ນະຄອນຫຼວງປັກກິ່ງ, ຄະນະນັກຂ່າວ ແລະ ສື່ມວນຊົນໜຸ່ມຂອງລາວ ໄດ້ເຄື່ອນໄຫວຢ້ຽມຢາມ ແລະ ທັດສະນະສຶກສາສວນຊົນເຜົ່າໄຕ ຢູ່ນະຄອນຊຽງຮຸນ ເຂດປົກຄອງຕົນເອງຂອງຊົນເຜົ່າໄຕສິບສອງພັນນາ ແຂວງຢຸນນານ ສປ ຈີນ. ສວນຊົນເຜົ່າແຫ່ງນີ້ ດ້ານໃຕ້ຕິດກັບແມ່ນ້ຳລ້ານຊ້າງ, ແມ່ນ້ຳຂອງ ແລະ ດ້ານເໜືອຕິດກັບທະເລສາບ. ພື້ນທີ່ສວນມີແຜນພັດທະນາເນື້ອທີ່ 336 ເຮັກຕາ ແລະ ປະກອບດ້ວຍບ້ານເກົ່າທຳມະຊາດຂອງຊົນເຜົ່າໄຕຫ້າບ້ານ ທີ່ມີປະຫວັດນັບພັນປີ ແລະ ຖືກອະນຸລັກໄວ້ຢ່າງດີ. ພື້ນທີ່ນີ້ໄດ້ຮັບການຮັບຮອງເປັນເຂດອະນຸລັກວັດທະນະທຳດັ້ງເດີມຂອງຊົນເຜົ່າໄຕ, ບ້ານແມນຊາ, ແມນຈັນແມນ ແລະ ບ້ານອື່ນໆໃນສວນຍັງຖືກຈັດເຂົ້າໃນລາຍຊື່ບ້ານເກົ່າແກ່ຂອງຈີນ. ພາຍໃນສວນມີ 362 ຄົວເຮືອນ, ມີພົນລະເມືອງ 1,824 ຄົນ. ສວນແຫ່ງນີ້ໄດ້ນຳສະເໜີປະຫວັດສາດ, ສິລະປະ, ສາສະໜາ, ກິລາ, ສະຖາປັດຕະຍະກຳ, ຮີດຄອງປະເພນີ, ເຄື່ອງນຸ່ງ, ອາຫານ, ກິດຈະກຳການຜະລິດ ແລະ ສິນຄ້າທ່ອງທ່ຽວເອກະລັກຂອງຊົນເຜົ່າໄຕຢ່າງຄົບຖ້ວນ. ພ້ອມກັນນັ້ນຍັງມີບຸນຫົດນ້ຳ, ເຊິ່ງເປັນບຸນປະເພນີຂອງຊົນເຜົ່າໄຕ ມາພັດທະນາເປັນໂຄງການທ່ອງທ່ຽວ ເພື່ອສະແດງບັນຍາກາດອັນຍິ່ງໃຫຍ່ຂອງບຸນຫົດນ້ຳສິບສອງພັນນາ ແລະ ໃຫ້ນັກທ່ອງທ່ຽວໄດ້ຮ່ວມກິດຈະກຳພື້ນເມືອງຢ່າງໃກ້ຊິດ ເຊັ່ນ ຫົດນ້ຳ, ແຂ່ງເຮືອຍາວ, ຈູດບັ້ງໄຟສູງ, ກໍ່ຊາຍ ແລະ ຕະຫຼາດທ້ອງຖິ່ນ. ເຊິ່ງປັດຈຸບັນຈະຕຸລັດຫົດນ້ຳມີໂຄງປະກອບ ຂໍອະໄພ ມີໂຄງການປະກອບເຊັ່ນ ຜະລິດຕະພັນສ້າງສັນຈາກມໍລະດົກວັດທະນະທຳທີ່ບໍ່ເປັນວັດຖຸ, ການດູແລສຸຂະພາບແບບແພດໄຕ ແລະ ການພັກຜ່ອນທ່ອງທ່ຽວ. ສຳລັບຈຳນວນນັກທ່ອງທ່ຽວສະເລ່ຍຕໍ່ປີຢູ່ທີ່ປະມານ 1.6 ຫາ 2.2 ລ້ານເທື່ອຄົນ. ເຖິງວ່າຮ່າງກາຍບໍ່ສົມບູນ, ພິການແຂນທັງສອງເບື້ອງ, ແຕ່ຜູ້ຊາຍຄົນນີ້ບໍ່ຍອມທົນທຸກສິ້ນຫວັງ. ລາວໄດ້ລຸກຂຶ້ນສູ້ດ້ວຍຄວາມຫວັງເພື່ອອີກສອງຊີວິດທີ່ເປັນແກ້ວຕາດວງໃຈ, ນັ້ນກໍຄືລູກນັ້ນເອງ. ທ້າວ ສີວັນ ຄົນນີ້ປັດຈຸບັນຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ມີອາຊີບແຕ້ມຮູບມາໄດ້ 10 ກວ່າປີແລ້ວ, ເຊິ່ງມີທັງແຕ້ມຮູບຄົນເໝືອນ, ແຕ້ມຮູບໃສ່ຝາຜະໜັງໂຮງຮຽນ ແລະ ອື່ນໆ. ທ້າວ ສີວັນ ໄດ້ເລົ່າໃຫ້ນັກຂ່າວຂອງພວກເຮົາຟັງວ່າ ສາເຫດທີ່ລາວພິການແຂນແມ່ນຍ້ອນຖືກໄຟຟ້າຊັອດໃນປີ 2012 ຈຶ່ງຕ້ອງໄດ້ຕັດແຂນທັງສອງຂ້າງເພື່ອຮັກສາຊີວິດໄວ້. ນັບແຕ່ນັ້ນມາ, ທ້າວ ສີວັນ ກໍຕ້ອງໄດ້ແຕ້ມຮູບດ້ວຍຄວາມລຳບາກ ເພາະບໍ່ໄດ້ໃຊ້ມືຄືແຕ່ກ່ອນ. ແຕ່ສິ່ງນັ້ນກໍບໍ່ໄດ້ເປັນອຸປະສັກສຳລັບຊາຍຄົນນີ້ທີ່ມີຈິດໃຈບໍ່ຍອມແພ້ ແລະ ສູ້ທຸກຢ່າງເພື່ອຄອບຄົວ, ເພື່ອຄົນທີ່ຮັກທີ່ສຸດ, ນັ້ນກໍຄືລູກທັງສອງຂອງລາວນັ້ນເອງ. ເຊິ່ງໃນແຕ່ລະເດືອນ, ທ້າວ ສີວັນ ຕ້ອງຫາລາຍຮັບໃຫ້ພຽງພໍກັບການໃຊ້ຈ່າຍໃນຄອບຄົວ ແລະ ກໍໂຊກດີທີ່ໄດ້ມີລູກຄ້າ ຫຼື ຜູ້ໃຈດີມາສັ່ງວຽກໃຫ້ລາວແຕ້ມຮູບໃຫ້ເປັນປະຈຳ, ຈຶ່ງມີລາຍຮັບລ້ຽງຄອບຄົວຕະຫຼອດມາ. ສຳລັບລາຍໄດ້ຈາກການແຕ້ມຮູບແມ່ນຂຶ້ນກັບວຽກນ້ອຍ ຫຼື ໃຫຍ່, ບາງເດືອນກໍໄດ້ 5 ລ້ານກີບ, ແຕ່ຖ້າໄດ້ຮັບງານໃຫຍ່ກໍໄດ້ຮອດ 30 ຫາ 50 ລ້ານກີບ ແລະ ບາງຄັ້ງກໍໄດ້ເຖິງ 100 ລ້ານກີບກໍມີ, ຂຶ້ນກັບວຽກທີ່ລູກຄ້າສັ່ງ. ສຳລັບຄວາມອົດທົນສູ້ຊີວິດຂອງຊາຍຄົນນີ້, ທີມຂ່າວຂອງພວກເຮົາຫວັງວ່າຈະເປັນກຳລັງໃຈໃຫ້ແກ່ທຸກທ່ານທີ່ກຳລັງທໍ້ຖອຍສິ້ນຫວັງ, ໃຫ້ມີພະລັງຄືກັບທ້າວ ສີວັນ ຄົນນີ້ ທີ່ລຸກຂຶ້ນບໍ່ຍອມແພ້, ກໍຈະຊະນະທຸກຢ່າງ, ແມ່ນແຕ່ຄວາມພິການກໍທຳລາຍລາວບໍ່ໄດ້. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 24 ຈົນເຖິງວັນທີ 26 ສິງຫາ 2026 ນີ້ ຢູ່ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຫົວໜ້າກົມ, ຮອງຫົວໜ້າກົມ, ກອງເລຂາ, ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ວົງສະຫວັນ ວົງໄກສອນ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ນຳສະເໜີ ພ້ອມທັງໄດ້ລາຍງານໂດຍສັງເຂບ ກ່ຽວກັບສະພາບລວມຂອງການກະກຽມຮ່າງແຜນປະຕິບັດງານແຫ່ງຊາດ ແລະ ຮ່າງມະຕິລັດຖະບານ ວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິສະພາແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍໄດ້ເນັ້ນໃຫ້ເຫັນຕໍ່ພາບລວມຂອງການກຳນົດທິດທາງ, ຈຸດປະສົງ, ແຜນການ, ໂຄງການ, ກິດຈະກຳ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເປັນເຄື່ອງມື ແລະ ບ່ອນອີງອັນສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ເອກະພາບຮ່າງຄຳແນະນຳກ່ຽວກັບການຈັດຕັ້ງຜັນຂະຫຍາຍວາລະແຫ່ງຊາດ, ພ້ອມທັງເຜີຍແຜ່ແນະນຳໃຫ້ຂະແໜງການຂັ້ນສູນກາງ, ຂັ້ນແຂວງ ແລະ ເມືອງໄດ້ຮັບຮູ້ ແລະ ພ້ອມກັນນຳໄປຈັດຕັ້ງປະຕິບັດໃຫ້ເກີດປະໂຫຍດສູງສຸດ. ເຊິ່ງກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນ, ສ້າງຄວາມເປັນເອກະພາບໃນການປະຕິບັດຈາກຂະແໜງການທີ່ກ່ຽວຂ້ອງໃນຂັ້ນສູນກາງ ເພື່ອເປັນຂໍ້ມູນພື້ນຖານໃຫ້ແກ່ຄະນະຮັບຜິດຊອບນຳໄປປັບປຸງ ເພື່ອເຮັດໃຫ້ການກະກຽມວຽກງານດັ່ງກ່າວໄດ້ຮັບໝາກຜົນທີ່ດີຂຶ້ນກວ່າເກົ່າ, ທັງເປັນການຢັ້ງຢືນ ແລະ ຮັບປະກັນຕໍ່ເນື້ອໃນທີ່ສຳຄັນຂອງຮ່າງແຜນປະຕິບັດງານແຫ່ງຊາດ ທີ່ໄດ້ກຳນົດອອກເປັນບັນດາແຜນງານ, ໂຄງການ, ກິດຈະກຳ ແລະ ງົບປະມານ ທີ່ຈະສັງລວມເຂົ້າໃນການຈັດຕັ້ງປະຕິບັດຢູ່ໃນຂັ້ນຄອບຄົວ, ຂັ້ນບ້ານ, ເມືອງທີ່ທຸກຍາກທີ່ຢູ່ເປັນເປົ້າໝາຍຂອງການປະຕິບັດວາລະແຫ່ງຊາດ. ຜົນຂອງກອງປະຊຸມຄົ້ນຄວ້າປຶກສາຫາລື ແລະ ເອກະພາບຕໍ່ບັນດາຮ່າງເອກະສານວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນຄັ້ງນີ້ ຈະກາຍເປັນຂໍ້ມູນພື້ນຖານໃຫ້ແກ່ລັດຖະບານ ນຳໄປຜ່ານໃນກອງປະຊຸມສາມັນເທື່ອທີ 2 ຂອງສະພາແຫ່ງຊາດໃນທ້າຍປີນີ້ ແລະ ຈະໄດ້ເລີ່ມຈັດຕັ້ງປະຕິບັດບັນດາໂຄງການຈຸດສຸມໃນຕົ້ນປີ 2027 ບົນພື້ນຖານການຮັບຮອງໂດຍກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ຈົນເຖິງປີ 2030 ແລະ ພ້ອມກັນນັ້ນກໍຈະໄດ້ມີການຈັດຕັ້ງການສະຫຼຸບ, ຖອດຖອນບົດຮຽນ ແລະ ປະເມີນຜົນຂອງການຈັດຕັ້ງປະຕິບັດໃນທ້າຍສະໄໝຂອງການປະຕິບັດວາລະແຫ່ງຊາດອີກດ້ວຍ. ຈັດຂຶ້ນໃນວັນທີ 21 ສິງຫາຜ່ານມາ ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຫົວໜ້າກົມ, ຮອງກົມ, ຫົວໜ້າພະແນກ ແລະ ວິຊາການພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ມີໄລຍະຈັດຕັ້ງປະຕິບັດໂຄງການ 6 ປີ ແຕ່ປີ 2025 ຫາ 2031 ໂດຍມີກະຊວງໂຍທາທິການ ແລະ ຂົນສົ່ງ ກັບກະຊວງກະສິກຳ ແລະ ສິ່ງແວດລ້ອມ ເປັນຜູ້ຈັດຕັ້ງປະຕິບັດໂຄງການ. ກອງປະຊຸມຄັ້ງນີ້ເພື່ອຮັບຟັງການນຳສະເໜີຂອງໂຄງການ ກ່ຽວກັບສະພາບລວມໂຄງການ, ການຈັດຕັ້ງປະຕິບັດກິດຈະກຳໂຄງການ, ຄວາມຄືບໜ້າ ແລະ ແຜນຈັດຕັ້ງປະຕິບັດໂຄງການໂດຍລວມປະຈຳ 6 ເດືອນຕົ້ນປີ 2026 ແລະ ແຜນ 6 ເດືອນທ້າຍປີ 2026 ພ້ອມທັງເປັນການປຶກສາຫາລືກ່ຽວກັບຂໍ້ສະເໜີ, ສິ່ງທ້າທາຍ ແລະ ການປະສານງານຂອງແຕ່ລະພາກສ່ວນ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການສາມາດດຳເນີນໄປຢ່າງມີປະສິດທິພາບ, ສຳເລັດຕາມກຳນົດເວລາ ແລະ ບັນລຸຕາມຄາດໝາຍທີ່ວາງໄວ້. ກອງປະຊຸມໃນຄັ້ງນີ້ເປັນຄັ້ງທີ 2 ຂອງໂຄງການ ແລະ ເປັນຄັ້ງທີ 2 ຂອງປີ 2026 ໃນການພົບກັນຢ່າງເປັນທາງການຂອງຄະນະຊີ້ນຳໂຄງການ ພາຍຫຼັງທີ່ໄດ້ຮັບການແຕ່ງຕັ້ງຈາກທ່ານລັດຖະມົນຕີ ຕາມຂໍ້ຕົກລົງສະບັບເລກທີ 23862/ຍທຂ ລົງວັນທີ 3 ຕຸລາ 2025 ເຊິ່ງຖືວ່າເປັນກອງປະຊຸມການລິເລີ່ມໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ເປັນອີກໜຶ່ງໂຄງການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແຜນພັດທະນາ 5 ປີຂອງກະຊວງໂຍທາທິການ ແລະ ຂົນສົ່ງ ເຊິ່ງໄດ້ວາງເປົ້າໝາຍກໍ່ສ້າງ ແລະ ປັບປຸງໂຄງລ່າງພື້ນຖານ ໂດຍການຄຸ້ມຄອງສິ່ງເສດເຫຼືອ ແລະ ສະໜາມຂີ້ເຫຍື້ອທີ່ໄດ້ມາດຕະຖານ ແລະ ເປັນມິດກັບສິ່ງແວດລ້ອມ. ເປົ້າໝາຍຂອງໂຄງການແມ່ນສອດຄ່ອງກັບແຜນດຳເນີນງານແຫ່ງຊາດ ກ່ຽວກັບການຄຸ້ມຄອງປລາສຕິກ 2024 ຫາ 2030 ເຊິ່ງໄດ້ວາງເປົ້າໝາຍຫຼຸດຜ່ອນປະລິມານຂີ້ເຫຍື້ອປລາສຕິກ ພ້ອມທັງຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນ 2021 ຫາ 2030 ແລະ ແຜນພັດທະນາຂອງກະຊວງກະສິກຳ ແລະ ສິ່ງແວດລ້ອມ ເຊິ່ງໄດ້ວາງແຕ່ລະໄລຍະ. ໂຄງການນີ້ຈະຊ່ວຍເພີ່ມທະວີຄວາມເຂັ້ມແຂງໃນການຈັດການຄຸ້ມຄອງສິ່ງເສດເຫຼືອ ແລະ ມົນລະພິດ ແລະ ທັງເປັນການວາງຮາກຖານດ້ານໂຄງລ່າງພື້ນຖານການຄຸ້ມຄອງສິ່ງເສດເຫຼືອ, ລະບຽບມາດຕະການ ແລະ ການດຳເນີນການປັບປຸງການຈັດການສິ່ງເສດເຫຼືອ ໄປສູ່ການຄຸ້ມຄອງທີ່ນຳໃຊ້ລະບົບເຕັກໂນໂລຊີທີ່ທັນສະໄໝ ເພື່ອຍົກລະດັບການຕິດຕາມ, ການເຂົ້າເຖິງບໍລິການຈັດເກັບຂີ້ເຫຍື້ອ ແລະ ການເພີ່ມຂີດຄວາມສາມາດໃນການຄຸ້ມຕົນເອງ ດ້ານງົບປະມານການເງິນຂອງໜ່ວຍງານຄຸ້ມຄອງສິ່ງເສດເຫຼືອ ໄດ້ຮັບປະສິດທິພາບ ແລະ ປະສິດທິຜົນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະປະຈຳພັກນະຄອນຫຼວງວຽງຈັນ, ທ່ານສະຫາຍ ສາຍຄຳ ວົງແສງເດືອນ ຮອງເລຂາໜ່ວຍພັກຮາກຖານກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ. ພ້ອມນັ້ນກໍມີບັນດາຄະນະຮັບຜິດຊອບ, ຄະນະໜ່ວຍພັກ ແລະ ສະມາຊິກພາຍໃນກອງປະຕິບັດຄຳຕັດສິນຂອງສານເຂົ້າຮ່ວມຮັບຟັງ. ໃນກອງປະຊຸມ, ທ່ານສະຫາຍ ທະວີໄຊ ເໝົາຊົມພູ ກໍໄດ້ກ່າວເຖິງຈຸດປະສົງ ເພື່ອເຮັດໃຫ້ກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ໄດ້ຮັບການຈັດຕັ້ງຜັນຂະຫຍາຍເຂົ້າໃນທຸກຂົງເຂດວຽກງານໃຫ້ຖືກຕ້ອງ, ຄົບຖ້ວນ, ທັນການ ແລະ ມີຄວາມເປັນເອກະພາບໃນທົ່ວພັກ. ເພື່ອເຮັດໃຫ້ການຈັດຕັ້ງພັກທຸກຂັ້ນ ແລະ ສະມາຊິກພັກທຸກສະຫາຍ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ມີສະຕິຕື່ນຕົວສູງໃນການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຢ່າງຖືກຕ້ອງ ແລະ ເຂັ້ມງວດ, ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງພັກ, ຄະນະພັກ, ຄະນະນຳພາຈັດຕັ້ງເຜີຍແຜ່, ເຊື່ອມຊຶມກົດລະບຽບພັກ, ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ແລະ ນິຕິກຳທີ່ກ່ຽວຂ້ອງໃຫ້ເລິກເຊິ່ງ, ທົ່ວເຖິງທຸກເປົ້າໝາຍ ແລະ ມີປະສິດທິຜົນ. ໃນກອງປະຊຸມ, ຜູ້ເຂົ້າຮ່ວມກໍໄດ້ຮັບຟັງການເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍການເຜີຍແຜ່ຂອງທ່ານສະຫາຍ ບົວລີ ຫຼວງລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ໂດຍໄດ້ຍົກໃຫ້ເຫັນເຖິງກົດລະບຽບຂອງພັກ ສະບັບດັ່ງກ່າວ ເຊິ່ງປະກອບມີ 15 ໝວດ ແລະ 64 ມາດຕາ. ທັງນີ້ເພື່ອໃຫ້ສະມາຊິກພັກມີຄວາມເຂົ້າໃຈ ແລະ ກຳໄດ້ເນື້ອໃນຂອງແຕ່ລະໝວດ ແລະ ແຕ່ລະມາດຕາ ແລະ ເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ສະບັບເລກທີ 303/ຄຈສພ ລົງໃນວັນທີ 20 ພຶດສະພາ ປີ 2026 ເຊິ່ງສະຫາຍກໍໄດ້ແນະນຳອະທິບາຍບາງເນື້ອໃນຄຳສັບ ແລະ ບາງປະໂຫຍກຄຳເວົ້າທີ່ກຳນົດຢູ່ໃນກົດລະບຽບຢ່າງຈະແຈ້ງ, ເຂົ້າໃຈງ່າຍ, ເພື່ອເຮັດໃຫ້ຄະນະພັກ, ສະມາຊິກພັກກຳແໜ້ນ, ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເປັນເຈົ້າການເຄົາລົບ ແລະ ປະຕິບັດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຢ່າງເຂັ້ມງວດ. ເພື່ອຮັບປະກັນໃຫ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໄດ້ຮັບການຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ເປັນບ່ອນອີງໃຫ້ແກ່ຄະນະບໍລິຫານພັກໃນແຕ່ລະຂັ້ນ ນຳໄປຈັດຕັ້ງຜັນຂະຫຍາຍ ແລະ ນຳພາການຈັດຕັ້ງປະຕິບັດຢ່າງເປັນເຈົ້າການ, ຖືກຕ້ອງ, ຄົບຖ້ວນ, ເປັນເອກະພາບໃນທົ່ວພັກ ແລະ ທັນເວລາທີ່ກຳນົດໄວ້. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ໜ່ວຍພັກຮາກຖານກອງ ພິທີຈັດຂຶ້ນໃນວັນທີ 21 ສິງຫາຜ່ານມາ ທີ່ສຳນັກງານຕາແສງໂນນຫວາຍ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ມີການນຳຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ອຳນາດການປົກຄອງບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຂຶ້ນລາຍງານການສ້າງຕັ້ງຕາແສງໂນນຫວາຍ ເຊິ່ງເປັນຕາແສງທີ 4 ຂອງເມືອງໄຊເສດຖາ, ປະກອບມີ 11 ບ້ານ, ມີເນື້ອທີ່ທັງໝົດ 46 ກິໂລຕາແມັດ, ມີພົນລະເມືອງທັງໝົດ 38,507 ຄົນ, ຍິງ 19,198 ຄົນ, ມີ 8,418 ຄອບຄົວ ແລະ ມີ 8,924 ຫຼັງຄາເຮືອນ, ມີ 523 ໜ່ວຍ, ມີຊາຍແດນທິດເໜືອຕິດກັບຕາແສງວັງຊາຍ, ທິດໃຕ້ຕິດກັບເມືອງສີສັດຕະນາກ ແລະ ເມືອງຫາດຊາຍຟອງ, ທິດຕາເວັນອອກຕິດກັບຕາແສງດຸງພັດທະນາ, ທິດຕາເວັນຕົກຕິດກັບຕາແສງທາດຫຼວງ. ການປະກອບອາຊີບຂອງປະຊາຊົນສ່ວນຫຼາຍແມ່ນເຮັດທຸລະກິດ, ການຄ້າ, ການບໍລິການ ແລະ ກະສິກຳ. ມີສຳນັກງານອົງການຈັດຕັ້ງຂອງພາກລັດ, ມີໂຮງຮຽນທັງພາກລັດ, ເອກະຊົນ, ມີມະຫາວິທະຍາໄລ, ມີຕະຫຼາດໃຫຍ່ຫຼາຍແຫ່ງ, ມີເຂດເສດຖະກິດພິເສດບຶງທາດຫຼວງ, ມີສະຖານີລົດໄຟລາວໄທ, ທາງລົດໄຟລາວຈີນ, ສະຖານີປ່ຽນຖ່າຍສິນຄ້າເຂດໂລຈິສຕິກ, ມີຄອງນ້ຳວຽງຈັນໄຫຼຜ່ານ, ມີເສັ້ນທາງຄົມມະນາຄົມໄປມາສະດວກ. ທັງໝົດນີ້ເປັນສິ່ງເອື້ອອຳນວຍໃຫ້ແກ່ການເຊື່ອມໂຍງ, ເຊື່ອມຈອດການຂົນສົ່ງສິນຄ້າ, ການຄ້າ, ການບໍລິການ, ການທ່ອງທ່ຽວ ແລະ ການປູກຝັງລ້ຽງສັດ. ເຊິ່ງໃນພິທີຄັ້ງນີ້ໄດ້ມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງໄຊເສດຖາ, ມອບໃຫ້ຄະນະບໍລິຫານງານຕາແສງ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ ແລະ ຜູ້ໃຫ້ການສະໜັບສະໜູນ. ຕອນທ້າຍພິທີ ການນຳນະຄອນຫຼວງ ແລະ ເມືອງກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງໂນນຫວາຍຕື່ມອີກ. ພິທີປາຖະກະຖາດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ສິງຫາ 2026 ນີ້ ຢູ່ທີ່ສະໂມສອນປົກຄອງເມືອງໄຊເສດຖາ ໂດຍການເຂົ້າຮ່ວມ ແລະ ປາຖະກະຖາໂດຍທ່ານ ບຸນປິງ ປັນຍາຈິດ ທີ່ປຶກສາຄະນະບໍລິຫານງານພັກເມືອງໄຊເສດຖາ, ມີຄະນະພັກ, ຄະນະນຳເມືອງ, ຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານ, ພະນັກງານອ້ອມຂ້າງເຂົ້າຮ່ວມຮັບຟັງ. ແລະ ຢູ່ໃນພິທີດັ່ງກ່າວ, ທ່ານ ບຸນປິງ ປັນຍາຈິດ ກໍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ກ່ຽວກັບວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ ກໍຄືວັນທີ 13 ສິງຫາ ປີ 1950 ຈົນເຖິງວັນທີ 13 ສິງຫາ ປີ 2026 ແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ ເປັນໄລຍະຕໍ່ສູ້ຕ້ານການຮຸກຮານຂອງລັດທິລ່າເມືອງຂຶ້ນ, ຜົນງານອັນເປັນມູນເຊື້ອການເຄື່ອນໄຫວທີ່ພົ້ນເດັ່ນໃນແຕ່ລະໄລຍະ, ໂດຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ຍຶດອຳນາດທົ່ວປະເທດ. ເພື່ອສຶກສາອົບຮົມການເມືອງແນວຄິດໃຫ້ກັບພະນັກງານນັກຮົບໃນກອງບັນຊາການທະຫານແຂວງ ໃຫ້ໄດ້ຮັບຮູ້ເຖິງມູນເຊື້ອການເຄື່ອນໄຫວທີ່ພົ້ນເດັ່ນໃນແຕ່ລະໄລຍະ ແລະ ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນວັນຍຶດອຳນາດທົ່ວປະເທດຄົບຮອບ 51 ປີ ແລະ ວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ. ທັງສອງວັນດັ່ງກ່າວ ແມ່ນໝາກຜົນແຫ່ງການຕໍ່ສູ້ປະຕິວັດ ອັນຍືດເຍື້ອຍາວນານຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງແມ່ນຜົນທີ່ເກີດຈາກຄວາມກ້າຫານ ປະດິດສ້າງແຫ່ງການນຳໃຊ້ສາມບາດຄ້ອນຍຸດທະສາດ ເພື່ອຍຶດອຳນາດປົກຄອງໃນທົ່ວປະເທດແບບບົວບໍ່ຊ້ຳ ນ້ຳບໍ່ຂຸ້ນ. ແມ່ນໄຊຊະນະຂອງແນວທາງປະຕິວັດອັນຖືກຕ້ອງ ແລະ ການນຳພາອັນສະຫຼາດສ່ອງໃສຂອງພັກ ທີ່ຮູ້ໝູນໃຊ້ລັດທິມາກເລນິນເຂົ້າໃນພຶດຕິກຳຕົວຈິງຂອງການປະຕິວັດລາວຢ່າງປະດິດສ້າງ. ແມ່ນໄຊຊະນະຂອງກຳລັງແຫ່ງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປວງຊົນທັງຊາດ, ລວມເປັນອັນໜຶ່ງອັນດຽວຂອງກອງທັບປະຊາຊົນລາວບັນດາເຜົ່າ. ແມ່ນໄຊຊະນະຂອງຄວາມສາມັກຄີຮ່ວມສຳພັນສູ້ຮົບລະຫວ່າງປະຊາຊົນລາວ, ປະຊາຊົນຫວຽດນາມ ແລະ ປະຊາຊົນກຳປູເຈຍ ທີ່ຄຽງບ່າຄຽງໄຫຼ່ກັນຕ້ານສັດຕູໂຕດຽວກັນ ຕະຫຼອດໄລຍະຂອງການປະຕິວັດປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ພ້ອມນັ້ນກໍເປັນໄຊຊະນະຂອງການຊ່ວຍເຫຼືອສະໜັບສະໜູນອັນແຂງແຮງ ແລະ ປະເສີດເລີດລ້ຳຂອງບັນດາປະເທດສັງຄົມນິຍົມອ້າຍນ້ອງ, ເປັນຕົ້ນແມ່ນອະດີດສະຫະພາບໂຊວຽດ, ສາທາລະນະລັດປະຊາຊົນຈີນ ແລະ ຂອງປະຊາຊົນຜູ້ກ້າວໜ້າໃນໂລກ, ເພື່ອສືບຕໍ່ເສີມຂະຫຍາຍມູນເຊື້ອ 23 ສິງຫາ ເຂົ້າໃນການພັດທະນາປະເທດຊາດທຸກພາກສ່ວນ. ຕ້ອງໄດ້ຍົກສູງສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ດີ, ເອົາໃຈໃສ່ຕ້ານ ແລະ ສະກັດກັ້ນສິ່ງຫຍໍ້ທໍ້ຕ່າງໆໃນສັງຄົມ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍໃຫ້ມີຄວາມສັກສິດ, ເຊີດຊູນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອພັດທະນາຕົນເອງ, ຄອບຄົວ, ປະເທດຊາດ ຫຼຸດພົ້ນອອກຈາກຄວາມທຸກຍາກ. ທັງນີ້ກໍເພື່ອເຮັດໃຫ້ພະນັກງານລັດຖະກອນ, ເລຂາພັກບ້ານ, ນາຍບ້ານທົ່ວເມືອງໄຊເສດຖາ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອຂອງວັນປະຫວັດສາດດັ່ງກ່າວ, ເພື່ອເປັນການສຶກສາອົບຮົມການເມືອງແນວຄິດ ໃຫ້ມີແນວຄິດທີ່ອຸ່ນອຽງທຸ່ນທ່ຽງ, ບຸກບືນຫ້າວຫັນ, ມີນ້ຳໃຈຮັກຊາດຮັກລະບອບໃໝ່, ຮຽນຮູ້ກ່ຽວກັບບົດບາດການນຳພາຂອງພັກ, ສ້າງຄວາມເຂົ້າໃຈ, ຄວາມຮັບຮູ້ຕໍ່ມູນເຊື້ອໃນການຕໍ່ສູ້ອັນພິລະອາດຫານ, ຕໍ່ສູ້ກູ້ຊາດຈົນໄດ້ຮັບໄຊຊະນະ, ສາມາດຍຶດອຳນາດ ແລະ ປະກາດເອກະລາດໃຫ້ຊາວໂລກໄດ້ຮັບຮູ້, ເພື່ອພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮັ່ງມີ. ແລະ ນີ້ກໍຖືໄດ້ວ່າເປັນ